ທ່ານຜູ້ຊົມ, ໃນມື້ນີ້ທາງລາຍການພວກເຮົາຈະນຳທ່ຽວຢູ່ທີ່ໜອງປາຝາ ບ້ານດອນແດງ ເມືອງຈຳພອນ. ຂໍເຊີນໄປຮັບຊົມຈາກທາງລາຍການໄດ້ເລີຍ, ຂໍເຊີນ. ບ້ານດອນແດງແມ່ນບ້ານໜຶ່ງທີ່ນອນຢູ່ໃນຂອບເຂດຂອງເມືອງຈຳພອນ ແຂວງສະຫວັນນະເຂດ, ເຊິ່ງເປັນບ້ານທີ່ອຸດົມສົມບູນໄປດ້ວຍອູ່ເຂົ້າອູ່ປາ, ພ້ອມທັງເປັນບ້ານທີ່ມີຊື່ສຽງທາງດ້ານການທ່ອງທ່ຽວ, ນັ້ນກໍຄືໜອງປາຝາທີ່ມີມາແຕ່ສະໄໝບູຮານນະການ. ພໍ່ແມ່ປະຊາຊົນບ້ານດອນແດງແມ່ນເປັນຊົນເຜົ່າຜູ້ໄທ ທີ່ໄດ້ພາກັນຍົກຍ້າຍຖິ່ນຖານມາຈາກເມືອງວັງອ່າງຄຳ, ກໍຄືເມືອງວິລະບູລີໃນປັດຈຸບັນ. ການດຳລົງຊີວິດກໍຄືການປະກອບອາຊີບຂອງຊາວບ້ານດອນແດງ ແມ່ນເຮັດນາປີ ແລະ ນາແຊງເປັນຕົ້ນຕໍ, ການປູກພືດ, ການຄ້າຂາຍຍ່ອຍ, ການຕ່ຳຫູກທໍໄໝແມ່ນອາຊີບເສີມ. ຊາວບ້ານດອນແດງແມ່ນເປັນຜູ້ທີ່ມີຄວາມດຸໝັ່ນຂະຫຍັນພຽນໃນການທຳມາຫາກິນ, ຈຶ່ງເຮັດໃຫ້ພໍ່ແມ່ປະຊາຊົນບ້ານດອນແດງມີຊີວິດທີ່ດີ ແລະ ບໍ່ມີຄອບຄົວທຸກຍາກ, ເຊິ່ງມັນໄດ້ສະແດງອອກຢູ່ບ່ອນວ່າ ບ້ານດອນແດງໄດ້ຖືກປະກາດເປັນບ້ານວັດທະນະທຳໃນປີ 2003. ປະຊາຊົນພາຍໃນບ້ານດອນແດງນີ້ກໍຖືວ່າເຮັດນາສອງລະດູ, ນາປີ ແລະ ນາແລ້ງ ເປັນຕົ້ນຕໍເນາະ, ເປັນອາຊີບຕົ້ນຕໍພາຍໃນບ້ານນີ້. ສຳຮອງນີ້ຄືກະປູກພືດ ລ້ຽງສັດ ແລ້ວກະຫາປາ ຫາເຄື່ອງປ່າຂອງດົງເປັນສຳຮອງເນາະ, ແລ້ວຈາກນາແລ້ງ ແລະ ນາປີ. ແມ່ນແຫຼະ, ບ້ານນີ້ໄດ້ກາຍເປັນວັດທະນະທຳແລ້ວ. ມາແຕ່ປີໃດ? ມາແຕ່ປີ 2003 ເນາະ. ການພັດທະນາບ້ານນີ້ໄດ້ພັດທະນາຫຼາຍແນວແລ້ວ, ຄືວ່າໄດ້ເຮັດສາລາທາງເຂົ້າໜອງນີ້ກໍຫຼັງໃໝ່ເລີ່ມ ແລ້ວກໍເຮັດຫ້ອງນ້ຳ ເຮັດຫ້ອງການບ້ານ. ນອກຈາກນີ້, ບ້ານດອນແດງແມ່ນຍັງມີຕຳນານກ່າວຂານກັນມາແຕ່ສະໄໝບູຮານນະການ, ກໍຄືໜອງປາຝາທີ່ມີມາແຕ່ສະໄໝດຶກດຳບັນ. ອີງຕາມການບອກເລົ່າຂອງເຖົ້າແກ່ແນວໂຮມບ້ານດອນແດງ ໄດ້ເລົ່າສູ່ທີມງານພວກເຮົາຟັງວ່າ ບ້ານດອນແດງແມ່ນໄດ້ສ້າງຕັ້ງຂຶ້ນມາໄດ້ປະມານ 90 ກວ່າປີມາແລ້ວ, ແຕ່ສຳລັບໜອງປາຝາແມ່ນມີມາແຕ່ກ່ອນໜ້ານີ້. ແຕ່ກ່ອນໜອງດັ່ງກ່າວນີ້ແມ່ນເປັນໜອງທຳມະຊາດ, ເປັນແຫຼ່ງອາຫານໃຫ້ແກ່ສັດນານາຊະນິດໄດ້ອາໄສ, ແຕ່ທີ່ເປັນໜ້າງຶດງໍ້ກໍຄື ພາຍໃນໜອງແມ່ນໄດ້ມີປາຝາອາໄສຢູ່ ໂດຍທີ່ບໍ່ມີຜູ້ໃດນຳມາປ່ອຍໃສ່. ດັ່ງນັ້ນ, ເພິ່ນຈຶ່ງເອີ້ນໜອງແຫ່ງນີ້ວ່າໜອງປາຝາບ້ານດອນແດງ ມາຈົນເຖິງເທົ່າທຸກວັນນີ້. ສຳລັບໜອງປາຝານີ້ເນາະ ເມື່ອກ່ອນກໍເປັນປ່າເປັນດົງເນາະ ເປັນໜອງທຳມະຊາດວ່າຊັ້ນຊະ. ແຕ່ຍັງບໍ່ທັນໄດ້ມາຕັ້ງບ້ານຢູ່ນີ້ເນາະ ເປັນໜອງທຳມະຊາດ ບໍ່ແມ່ນວ່າໜອງຂຸດເອົາເອງ. ແລະ ຫຼັງຈາກ ກະມີຍາພໍ່ກຳມະຖານເນາະ ມາຕັ້ງວັດຢູ່ໃນນີ້. ຫຼັງຈາກນັ້ນ ຊາວບ້ານຍັງໄດ້ມາຕັ້ງບ້ານຢູ່ ມາຕັ້ງບ້ານຢູ່ໃນນີ້ ແລະ ຫຼັງຈາກມາຕັ້ງບ້ານແລ້ວ ກະເພິ່ນໄດ້ມາບູລະນະໜອງນີ້ຂຶ້ນ. ແຕ່ກ່ອນກະຍັງນ້ອຍ ຍັງບໍ່ທັນກວ້າງປານໃດ. ເພິ່ນປ້ານນ້ຳໃຫ້ງົວຄວາຍໄດ້ຢູ່ໄດ້ກິນ. ສຳລັບປາຝາເນາະ ສຳລັບປາຝານີ້ກໍມີຢູ່ໃນນີ້ເລີຍ ແຕ່ໃດມາ ບໍ່ມີໃຜເອົາມາປ່ອຍ. ມີແຕ່ພຸ້ນມາ. ແຕ່ວ່າເປັນຫຍັງຍັງຍືນຍົງຢູ່ເທົ່າຄູ່ມື້ນີ້ ກໍຍ້ອນວ່າມີເຈົ້າຂອງຮັກສາ ມີແນວ ຕາມຄວາມເຊື່ອຖືຂອງຊາວບ້ານ ແລະ ໃຜແຕະຕ້ອງບໍ່ໄດ້ ວ່າຊັ້ນຊະ. ຖ້າວ່າມີບຸກຄົນໃດເອົາໄປ ກໍແມ່ນມີອັນເປັນໄປ. ສະນັ້ນຍັງຢູ່ເທົ່າຄູ່ມື້ນີ້ ຍັງມີຢູ່ເທົ່າຄູ່ມື້ນີ້. ຊາວບ້ານດອນແດງ ພວກເພິ່ນໄດ້ຖືວ່າ ໜອງປາຝາແຫ່ງນີ້ແມ່ນເປັນໜອງທີ່ມີຄວາມສຳຄັນຂອງບ້ານ, ດັ່ງນັ້ນຈຶ່ງໄດ້ພ້ອມພາກັນອະນຸລັກ ແລະ ຮັກສາໜອງແຫ່ງນີ້ໄວ້ ໃຫ້ກາຍເປັນແຫຼ່ງທ່ອງທ່ຽວທາງທຳມະຊາດ ໃຫ້ຄົນຮຸ່ນລູກຮຸ່ນຫຼານໄດ້ມາຮູ້ມາເຫັນ.